ໂດຍ ໂດຍ ແນວໃດ? ອັນແມ່ນະ ລາວຢາກໄດ້ເຮົາໄປເຮັດແມ່ບ້ານວຽງ. ໂອ້ ລາວໃຫ້ເງິນເດືອນເທົ່າໃດ? ເຮົາກໍວ່າມັນຖືກໂພດ ລາວໃຫ້ 2 ລ້ານ ເຮົາເລີຍວ່າຢາກໄດ້ 3 ລ້ານ ເຮົາວ່າ. ໂອ້ ກໍໄດ້ລົມແລ້ວ ແຕ່ວ່າເຮົາກໍຍັງບໍ່ໄດ້ຮັບປາກວ່າເຮົາຊິໄປນະ ເຮົາວ່າປຶກສາເອື້ອຍເຮົາກ່ອນ. ອີກຢ່າງ ງານເພິ່ນກໍບໍ່ເພີ່ມໃຫ້ບໍ່ ຖາມເພິ່ນນະ. ເປັນງານຫຍັງແດ່? ເປັນງານບ້ານລະວ່າ ງານບ້ານ. ແຕ່ວ່າເທົ່າໃດລະ? ກໍໄປເຮັດນຳລາວກ່ອນ ອັນໂຕນີ້ກໍຄືເວົ້າຫັ້ນແຫຼະ ເນາະ. ດຽວຂ້ອຍຄິດເບິ່ງ ດຽວຈັ່ງໃຫ້ຄຳຕອບລາວ. ດຽວໃຫ້ຄຳຕອບແລ້ວ ເຈົ້າບໍ່ໄປ ບາດຊິເສຍນະ ສັດຈະວາຈານະ ໃຫຍ່ເລີຍ. ເຮົາກໍເວົ້າ ໂອ້ ບໍ່ແມ່ນ ນ້ອງສົມໂອ ຂ້ອຍຖາມເຈົ້າຈາກໃຈເດີນີ້ເດີ. ບໍ່ໃຫ້ປິດໃຫ້ບັງຂ້ອຍເດີ ຂ້ອຍຊິຖາມເຈົ້າເດີ. ຕອບຂ້ອຍໄດ້ຢູ່ບໍ່? ຂ້ອຍຊິຖາມນີ້. ຖາມໂລດ ເຮົາກໍຍິນດີຕອບຢູ່. ແຕ່ຂ້ອຍໄດ້ຍິນຂ່າວວ່າເຈົ້ານະ ອັນ ດິນອັນນັ້ນ ເຮົານະຢາກໃຫ້ລາວອອກໄປໄວໆຫັ້ນນະ. ມັນເປັນແນວໃດ ຊຸມເຈົ້ານະ ຢູ່ນຳກັນແລ້ວເປັນແນວໃດ? ຫຍັງ ລາວສ້າງບັນຫາໃຫ້ເຮົາ. ເອົາ ລາວສ້າງບັນຫາໃຫ້ເຈົ້າແບບໃດຫັ້ນນະ? ຂ້ອຍບໍ່ເຂົ້າໃຈ. ອັນນ່າ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ່າດົງເບິດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າ ພີ່ນ້ອງເອີຍ. ພົບພໍ້ກັນມື້ນີ້ກໍພີ້ລະ ເປີດພາບມາກໍຢູ່ເຮືອນພໍ່ແມ່ເນາະ. ກະເນາະ ພີ່ນ້ອງເອີຍ ກະລະຫວ່າງທີ່ວ່າທາງສາວນວນກະນັ່ງຫຼິ້ນນັ່ງຫົວຢູ່ເຮືອນແມ່ທາງສາວນວນເນາະ ກະຢູ່ໆ ກະທາງສາວໂມເພິ່ນໂທມາຫາເນາະ ກະບໍ່ຮູ້ວ່າມີເລື່ອງຫຍັງ ພີ່ນ້ອງເອີຍເນາະ. ແລ້ວກະເວົ້າເລື່ອງແມ່ນ້ອງສົມໂອຫັ້ນແຫຼະເນາະ ກະເລື່ອງເຮັດວຽກເຮັດງານເພິ່ນ ພີ່ນ້ອງເອີຍ. ແຕ່ເຊົ້າພຸ້ນນະເນາະ ກໍມີເອື້ອຍເພິ່ນກໍແຊັດມາຖາມວ່າ ອັນ ຢາກໄດ້ເຟສບຸກລາວ ຢາກໄດ້ເບີໂທລາວເນາະ ຢາກເອົາທາງແມ່ນ້ອງສົມໂອນີ້ໄປເຮັດວຽກເນາະ ພີ່ນ້ອງເນາະ. ແຕ່ທາງສາວນວນກໍເອົາເຟສໃຫ້ເພິ່ນເນາະ ເຟສບຸກຫັ້ນແຫຼະ ພີ່ນ້ອງເອີຍ. ແຕ່ທີນີ້ທາງສາວໂມເພິ່ນໂທມາກໍບໍ່ຮູ້ວ່າເພິ່ນມີວຽກຫຍັງເນາະ. ດຽວທາງສາວນວນກໍຊິໂທຖາມແມ່ນ້ອງສົມໂອເນາະ ແລ້ວກໍຊິຖາມທາງສາວໂມເນາະ ເພິ່ນອາດຊິຢູ່ນຳກັນຕອນນີ້ເນາະ ພີ່ນ້ອງເນາະ. ໂດຍ ຈັ່ງໃດກໍດຽວໂທຖາມເພິ່ນກ່ອນເນາະ ຈັ່ງໃດມີທາງເອື້ອຍເພິ່ນເຂົ້າໄປຮັບໄດ້ບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເອີຍ. ຕິດຢູ່ເນາະ. ໂດຍ ສະບາຍດີ. ໂດຍ. ຫຍັງຄືມີສຽງເພງສຽງຫຍັງຫັ້ນນະ? ຫຍັງບໍ່ ເພິ່ນເປີດເພງ. ສະບາຍດີ FC. ເອົາ ປິດກ້ອງເລີຍ. ໃຜຊິອັນໂທເຂົ້າມາ ໃຜສົ່ງຫຍັງມາເຈົ້າວະ? ອັນ ມີອັນເອື້ອຍລາວຢາກໄດ້ເຈົ້ານະໄປເຮັດງານເນາະ. ບັດນີ້ນະ ລາວນັ້ນມາ ນວນ ເຮົາຊິເວົ້າສູ່ຟັງ ອັນ ມີຜູ້ໜຶ່ງເພິ່ນຢາກໃຫ້ເຮົາໄປເຮັດແມ່ບ້ານຢູ່ວຽງພຸ້ນ. ໃຫ້ທາງສາວໂມລາວປິດເພງແດ່ແມ່ນ້ອງສົມໂອ. ໂດຍ ໂດຍ. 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 ແນວໃດ? ອັນແມ່ນະ ລາວຢາກໄດ້ເຮົາໄປເຮັດແມ່ບ້ານວຽງ. ໂອ້ ລາວໃຫ້ເງິນເດືອນເທົ່າໃດ? ເຮົາກໍວ່າມັນຖືກໂພດ ລາວໃຫ້ 2 ລ້ານ ເຮົາເລີຍວ່າຢາກໄດ້ 3 ລ້ານ ເຮົາວ່າ. ໂອ້ ບໍ່. ໂດຍ. ເຈົ້າໄດ້ຄຸຍນຳເພິ່ນແລ້ວແມ່ນບໍ່? ກະໄດ້ລົມແລ້ວ ແຕ່ວ່າເຮົາກໍຍັງບໍ່ໄດ້ຮັບປາກວ່າເຮົາຊິໄປນະ ເຮົາວ່າປຶກສາເອື້ອຍເຮົາກ່ອນ. ຢ່າງຂາຍງານ ເຈົ້າກໍບໍ່ເພີ່ມໃຫ້ບໍ່ ຖາມເພິ່ນນະ. ເປັນງານຫຍັງແດ່? ເປັນງານບ້ານລະວ່າ ງານບ້ານ. ໂດຍ. ແມ່ນ ເພາະວ່າມື້ວັນກ່ອນ ມື້ວານນີ້ບໍ ຊິແມ່ນມື້ວານນີ້ແຫຼະ ລາວມາຂໍເຟສນຳຂ້ອຍ ຂ້ອຍກໍເລີຍວ່າ ຄຸຍກັບແມ່ນ້ອງສົມໂອເບິ່ງເດີ ເພາະວ່າເງິນເດືອນ 2 ລ້ານ ຂ້ອຍກໍຄິດຢູ່ວ່າເຈົ້າຄົງຊິບໍ່ໄປຫັ້ນນະ ເພາະວ່າຖືກບໍ່ ມັນກໍ ຕ້ອງໄດ້ໃຊ້ເນາະ ລູກເຮົາຫຼາຍຢ່າງນະ. ຖືກໂພດ. ແລ້ວບັດນີ້ເຈົ້າວ່າຄິດກ່ອນເນາະ. ໂດຍ ເຮົາຄິດກ່ອນ ແລ້ວກໍຊິປຶກສາລູກເຮົາ ແລ້ວກໍເອື້ອຍເຮົາ ປຶກສານ້າສາວກ່ອນ ເຮົາວ່າ. ແລ້ວກໍອີກຢ່າງມັນກໍຄ່າແຮງງານ ມັນກໍລາວໃຫ້ໜ້ອຍໂພດ. ແລະອັນນັ້ນເດ້ສາ ເອື້ອຍ ອັນຜູ້ນັ້ນເດ້ ຜູ້ທີ່ວ່າຊິເອົາເຈົ້າໄປປູກຫຍ້ານະ ລາວຕິດຕໍ່ມາຫາເຈົ້າແລ້ວບໍ່ ຫຼືວ່າແນວໃດ? ບໍ່ເຫັນ. ເອົ້າ ລາວແຊັດໄປຫາເຈົ້າຢູ່ໃດ໋ ລາວວ່າເຈົ້າບໍ່ຮັບເປັນເພື່ອນ ລາວວ່າ ຊື່ວັນວັນຫັ້ນນະ ເຟສລາວຊື່ວັນວັນຫັ້ນ ພາສາລາວ. ບໍ່ຮູ້ວ່າຜູ້ໃດ. ຮັບໂລດ ເຈົ້າຮັບໂລດ ລາວຢາກຄຸຍນຳເຈົ້າ ໄປປູກຫຍ້າຫັ້ນ ບໍ່ໄດ້ເຈົ້າຈຶ່ງຮັບລາວກໍໄດ້. ໂດຍ. ແຕ່ວ່າເຮົາລົມທາງນັ້ນກ່ອນກໍໄດ້ ຄຳວ່າເອື້ອຍນະຍັງບໍ່ໄດ້ເອົາໄປກະ ແຕ່ວ່າບໍ່ໄດ້ລະ. ກໍໄປເຮັດນຳລາວກ່ອນ ອັນໂຕນີ້ກໍຄືເວົ້າຫັ້ນແຫຼະ ເນາະ. ດຽວຂ້ອຍຄິດເບິ່ງ ດຽວຈຶ່ງໃຫ້ຄຳຕອບລາວ ດຽວໃຫ້ຄຳຕອບແລ້ວ ເຈົ້າບໍ່ໄປ ບາດຊິເສຍນະ ສັດຈະວາຈານະ ໃຫຍ່ເລີຍ. ເຮົາກໍເວົ້າ ຖາມນ້າສາວ ຖາມອັນເອື້ອຍກ່ອນ ປຶກສາອີກກ່ອນ ຢ່າງຄ່າແຮງງານເຈົ້າກໍເພີ່ມເຮົາແດ່. ເຮົາ ອັນນີ້ ຢ່າງເຮົາຮັບວຽກທາງນີ້ ເຮົາກໍຍັງບໍ່ຮັບດອກ. ເຮົາກໍຖ້າຢູ່ທາງນີ້. ແຕ່ຕອນນີ້ເຈົ້າຢູ່ເຮືອນບໍ່ ຊຸມເຈົ້ານະ? ແມ່ນ ເຮົາຢູ່ເຮືອນ ໝໍມັນຍ່າງໄປເຮືອນອັນ ອ້າຍກອນ ອ້າຍຫຍັງນີ້ແຫຼະ. ໂອ້ ບໍ່ແມ່ນ ອັນນ້ອງສົມໂອ ຂ້ອຍຖາມເຈົ້າຈາກໃຈເດີນີ້ເດີ ບໍ່ໃຫ້ປິດໃຫ້ບັງຂ້ອຍເດີ ຂ້ອຍຊິຖາມເຈົ້າເດີ. ຕອບຂ້ອຍໄດ້ຢູ່ບໍ່ ຂ້ອຍຊິຖາມນີ້? ຖາມໂລດ ເຮົາຕ້ອງຍິນດີຕອບຢູ່. ແຕ່ຂ້ອຍໄດ້ຍິນຂ່າວວ່າເຈົ້ານະ ອັນ ດິນອັນນັ້ນບໍ່ ດິນອີ່ສັງເກາະ ເກມບໍ່? ຮະ? ເຈົ້າຫຼິ້ນເກມພະນັນບໍ່? ຫຼິ້ນເຊີຮະ. ເຊີບໍ່? ໂດຍ. ດິນ ມື້ວານເຮົາຫຼິ້ນຢູ່ ເຮົາບໍ່ຕົວະ ມື້ວານເຮົາຫຼິ້ນ ເຮົາຊື້ 10 ພັນ. ໂອ້ ເຕີມແບບບັດເຕີມເງິນເຮົານີ້ບໍ່? ແມ່ນໆ ພັນກີບເອື້ອຍ. ໂອ້ ແລ້ວມັນຫຼິ້ນແບບໃດ ແບບຫຼິ້ນແບບເກມ ແບບໄລ່ຍິງໄລ່ຫຍັງກັນນີ້ບໍ່? ແມ່ນໆ ມັນກໍຫຼິ້ນຄືເກມກໍ່ອີ່ຫຍັງນີ້ແຫຼະ ແຕ່ວ່າເກມກໍ່ມັນກໍຊິມີລາຍກິນເນາະ ມັນທຽບກັນແລ້ວມັນກໍມີລາຍກິນແບບນັ້ນແຫຼະເອື້ອຍ. ແລ້ວບາດນີ້ສົມມຸດວ່າເຮົາຊະນະແລ້ວເຮົາໄດ້ເງິນແມ່ນບໍ່? ຮະ? ແບບວ່າເຮົາຫຼິ້ນຊະນະແລ້ວເຮົາໄດ້ເງິນບໍ່ ຫຼືວ່າແນວໃດ? ວ່າເປັນ ມັນໄລ່ລາຍກິນນຳ ກໍໄລ່ຕາມຄະແນນມັນເດ້ ໄລ່ແບບມັນ ໜຶ່ງ ສອງ ສາມ ອີ່ຫຍັງມັນເກີນໆ ແລ້ວມັນກໍໄລ່ທຽບໆ ມັນກໍຖອນເປັນເງິນຫັ້ນນະ. ວ່າເຮົາຫຼິ້ນເຊີ ມັນເປັນເງິນບາດເນາະ. ເຮົາກໍໄດ້ໄປຖອນເກັບອີ່ຫຍັງຫັ້ນເດ້. ໂອ້ ເຮົາບໍ່ໄດ້ວ່າເດີ ມື້ວານນີ້ເຮົາຊື້ 10 ພັນວ່າ ເຮົາກໍຊື້ມື້ວານນີ້ແຫຼະ. ແລ້ວບາດນີ້ມັນເປັນແບບໃດກໍບາດນີ້ ແບບວ່າ ດຽວຍ້ອນກູບອກເຈົ້າວ່າເຮົາຊື້ມາຫຼິ້ນ. ຈະຊື້ມາຂູດວັດແລ້ວກໍມາຫຼິ້ນເອງແມ່ນບໍ່? ບໍ່ໄດ້ຂູດໄດ໋ ມັນເປັນຄືເຈ້ຍເລກນີ້ໄດ໋. ໂອ້. ມັນເປັນເລກລະຫັດໃສ່ ເຊື່ອເລກນີ້ແຫຼະນະ. ຂ້ອຍກໍບໍ່ຮູ້ຈັກເດ້ເນາະວ່າມັນເປັນແບບໃດ. ຂ້ອຍມີແຕ່ມາແລ້ວຊິເກັບເຈ້ຍມ້ຽນໃຫ້ເບິ່ງເດີ. ໂອ້ ໂອເຄ ມື້ໃດລົງໄປແລ້ວຊິເບິ່ງ. ໂດຍ ມັນກໍບໍ່ໄດ້ແມ່ນເລື່ອງຫຍັງຮຸນແຮງຢູ່ນະນີ້. ແຕ່ວ່າເຈົ້າບໍ່ໄດ້ຕິດໜີ້ຕິດສິນເຂົາຕິ? ແມ່ນໆ. ຂະໜາດວ່າໄປຊື້ໃບດຽວ ເຈົ້າກໍຍັງຖາມເຮົາເລີຍເນາະ. ຖືວ່າບໍ່ດີແລ້ວ ອັນແບບເຮົາມີແລ້ວເຮົາດີ້ນຫັ້ນນະ ແຕ່ວ່າມັນດີບໍ່ ຖ້າວ່າມັນໄດ້ມັນກໍດີ ຖ້າມັນບໍ່ໄດ້ມັນກໍບໍ່ດີເນາະ ມັນກໍເປັນຜົນເສຍຂອງເຈົ້າ. ແມ່ນຢູ່ ແຕ່ວ່າຕ້ອງມີເວລາໄດ້ຫຼິ້ນອັນນີ້. ໂອ້ ເຮົາໄປເຮັດວຽກງານມາ ເຮົາກໍຊື້ມາພໍອັນນັ້ນຊື່ໆ ບາງທີບໍ່ມີວຽກ ເຮົາກໍຫຼິ້ນ. ກໍບໍ່ໄດ້ໃຊ້ເວລາດົນດອກຫຼິ້ນນະ. ແຕ່ວ່າບໍ່ໄດ້ຕິດໄດ້ຫຍັງເນາະ ເປັນເງິນເຮົາຊື້ສົດແລ້ວເຮົາກໍມາເຕີມ ແລ້ວເຮົາກໍຫຼິ້ນແມ່ນບໍ່? 10,000 ກີບ. ຄືເຕີມບັດເຮົານີ້ ເທີມລະ 10,000 ກີບ. ໂດຍ ສົມມຸດວ່າເຮົາຫຼິ້ນຊະນະແລ້ວ ເຮົາກໍເອົາແບບອີ່ຫຍັງກໍ ຫຍັງເລກລຳດັບຊະນະແລ້ວໄປແລກເອົາເງິນຈັ່ງຊີ້ບໍ່ ເຈົ້າເວົ້າ? ໂດຍ ຫຼິ້ນແບບຫຼິ້ນເອົາຄະແນນຫັ້ນນະ ຄ້າຍໆແບບຫຼິ້ນເກມເອົາຄະແນນເດ້. ແຕ່ວ່າອັນນີ້ມັນໄລ່ເປັນເຄຣດິດຂອງເງິນ. ໂອ້ ມີແຕ່ມື້ໃດຈະມາແລ້ວເຮົາຈຶ່ງຊິເວົ້າສູ່ຟັງ. ໂອເຄ ໂອເຄ ມີແຕ່ວ່າຮັບເຟສບຸກອັນຂອງອັນນ່າ ອັນນັ້ນແດ່ເດີ. ໂດຍ ຜູ້ເອື້ອຍລາວອັນ ຂໍຄຳເປັນເພື່ອນ ເປັນເພື່ອນເຮົາບໍ່ໄດ້ຮັບ. ແຕ່ເວົ້າຢູ່ ລາວບອກວ່າ ຂ້ອຍກໍໂທບອກເຈົ້າເດ້ ອັນພ້ອມຫັ້ນວ່າ ອັນຮັບເປັນເພື່ອນລາວແດ່ເດີ ວ່າຂ້ອຍສົ່ງສຽງ ບໍ່ແມ່ນຂ້ອຍໂທດອກ ຂ້ອຍສົ່ງສຽງໄປບອກເຈົ້າ. ໂດຍ ມີແຕ່ຊິຮັບໄປກ່ອນແຫຼະ ໄປອັນນັ້ນ ຕິກມາເປັນໝູ່ກະ ກະຜູ້ນັ້ນແຫຼະ ຜູ້ເອື້ອຍລາວຢາກໄລ່ເຈົ້າໄປປູກອັນຫຍ້າຫັ້ນແຫຼະ. ໂດຍ ມີແຕ່ຕິກເອົາ ແລ້ວກໍຢາກໄດ້ຄຳຕອບ ຢູ່ຊິລົມນຳລາວຢູ່. ລອງປຶກສາລາວເບິ່ງ ຖາມລາຍລະອຽດເດີ ກ່ອນຊິໄປ ຖາມລາຍລະອຽດນຳລາວ. ໂດຍ ໂດຍ ຂ້ອຍເວົ້າໃຫ້ຟັງກໍແບບນັ້ນແຫຼະ ຖ້າວ່າລາວເວົ້າຄືຂ້ອຍແລ້ວກໍໂອເຄ ໄປຕາມນັ້ນ ລາວຊິໄປຮັບເຈົ້າທຸກທີ່ດອກ ລາວເວົ້າຫັ້ນນະ. ໂດຍ ໂດຍ ໂອເຄ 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 ຊັ້ນແຫຼະ ຢູ່ດີມີແຮງເດີ ພາກັນເຮັດກັນຫາເດີ. ອອກໄປຫາເງິນເລີຍນີ້ຫະ. ບໍ່ ສະໂມເດ້ຊະ? ມັນຍ່າງໄປຫຼິ້ນເຮືອນເອື້ອຍອັນເດ້ ທາງຂ້າງນີ້. ໂອ້ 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 ເປັນຫວັດຢູ່ເບິດເຮືອນ. ເປັນຫວັດເບິດເຮືອນ ເປັນຫວັດເປັນໄອບໍ່ສຳບາຍຕິ? ໄອ ໄອ ບໍ່ເຫີນະ. ເອົາ ໂອເຄ ໂອເຄ ຊັ້ນນະ ສະບາຍດີ. ໂດຍ ໂດຍ ສະບາຍດີ. ໂດຍ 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 ໂດຍ. ເອົາ ພີ່ນ້ອງເອີຍເນາະ ເພາະວ່າສາວໂມໄປແລ້ວວ່າຊັ້ນເນາະ. ດຽວທາງສາວນວນຊິໂທຫາສາວໂມບາດ. ໄດ້ສາວໂມ ສະບາຍດີເດີ. ແນວໃດ ແນວໃດ ເຈົ້າຊິໄປຫາເງິນບໍ່? ບໍ່ມີສັນຍານ. ອ້າວ ເຈົ້າຢູ່ໃສຊະນີ້? ໄປຍັງໄປດິນ ທ່ຽງໆນີ້ກວ່ານະ ໝູນຕິວໆຢູ່. ໄປຫຍັງຫັ້ນນະ? ຜິດກັບຜູ້ບ່າວບໍ່? ຮະ? ເຈົ້າຜິດກັບຜູ້ບ່າວບໍ່? ເພິ່ນຊື້ມາຫຼິ້ນ ແລະເພິ່ນອັນນ່າ ຫຼິ້ນເຂົາເບິດແລ້ວ ບັດນີ້ເພິ່ນຢາກໃຫ້ເຂົານະ ເຕີມໃໝ່ອີກ ແລ້ວເຂົາບໍ່ເຕີມບັດນີ້. ກໍບໍ່ໄດ້ມີຕິດໜີ້ຕິດສິນເຂົາຕິ? ບໍ່. ກໍ ເຮົານະບໍ່ໄດ້ ເຮົານະຢາກໃຫ້ລາວອອກໄປໄວໆຫັ້ນນະ. ມັນເປັນແນວໃດຊຸມເຈົ້ານະ ຢູ່ນຳກັນແລ້ວເປັນແນວໃດ? ເຂົາສ້າງບັນຫາໃຫ້ເຮົາ. ເອົາ ລາວສ້າງບັນຫາໃຫ້ເຈົ້າແບບໃດນະ? ຂ້ອຍບໍ່ເຂົ້າໃຈ. ອັນນ່າ ຄືວ່າຜູ້ນີ້ເຈີເບິດແລ້ວ ໂທໄປປັ່ນເຂົາເຈົ້າວ່າໃຫ້ເຂົານີ້ຢ້ຳເກມໃຫ້ ແລ້ວເຂົາກໍເບິ່ງຢູ່ໃນຄອມເນາະ ເຂົາວ່າ ດຽວຊິຢ້ຳໃຫ້ດອກ ບັດນີ້ເພິ່ນວາງໂທລະສັບແລ້ວວ່າ ອັນນ່າ ແລ້ວບອກເຮົາອີກວ່າ ໂທໄປອີກແລ້ວວ່າ ບາງເທື່ອເຂົາໃຫ້ ໂອ້ຍ ເຮົາວ່າ ບໍ່ ບໍ່ ບໍ່ໄດ້ ເຮົາວ່າ ເຂົ້າໃຈເຈົ້າເວົ້າແລ້ວ ແບບວ່າລາວຫຼິ້ນເບິດແລ້ວ ແລ້ວບັດນີ້ນະ ລາວຢາກໃຫ້ເຈົ້ານີ້ໂທໄປຢ້ຳເຂົາ ໄດ້ຂໍບັດມາເຕີມ ແລ້ວຫຼິ້ນອີກຕໍ່ຈັ່ງຊີ້ບໍ່? ແລ້ວເຈົ້າບໍ່ຢາກຢ້ຳ ບໍ່ຢາກຂໍເຂົາ. ແລ້ວເຮົານະບໍ່ຢາກໂທໄປ ເພາະວ່າແຖວນັ້ນກໍບ່ອນເຮົາ ບ່ອນເຮົາຫາກິນຢູ່ແລ້ວນະ ເຮົາບໍ່ຢາກເຮັດແບບນັ້ນ. ໃນທາງ ບັດນີ້ເຮົາໂທໄປບອກເຂົາວ່າ ອັນນັ້ນກໍຢ່າຢ້ຳໃຫ້ລາວເດີ ເພາະວ່າເບິດແລ້ວ. ເຈົ້າກໍຊິມີຫຍັງ ມັນຂອງເລັກໆນ້ອຍໆ ເຈົ້າກໍຄ່ອຍເວົ້ານຳລາວວ່າ ອັນເຮົາບໍ່ຢາກຢ້ຳ ເຮົາບໍ່ຢາກພົວພັນເລື່ອງແບບນີ້ ຖ້າເຈົ້າຢາກຫຼິ້ນ ຫຼືວ່າເລື່ອງຂອງເຈົ້າ ດຽວໃຫ້ເຈົ້າໂທເອງ ຄຸຍເອງ ຖ້າເປັນໜີ້ໄປຫັ້ນມາແຫຼະ ເຂົາຊິເອົາເຮົາໄດ້ໄປແທນເຈົ້າ ກໍວ່າຊັ້ນ. ຄັນເຮົາເວົ້າໄປຈັ່ງຊັ້ນກໍວ່າເຮົານີ້ເວົ້າສະເຕັມ ວ່າເຮົານີ້ເວົ້າລັບຫຼັງເພິ່ນຫັ້ນນະ ແລ້ວເຮົາບໍ່ຢາກເວົ້າ. ທັງທີ່ເພິ່ນກໍມາຢູ່ນຳເຮົາ ເຮົາກໍຮັບມາຢູ່ນຳເນາະ ເຮັດທີ່ວ່າເພິ່ນຊິເຮັດດີກັບເຮົາ ແທ້ຈິງຫາເງິນຕົວເຮົາເກັບ ເງິນນະ 10,000 ກັບ 7,000 7,000 ແຫຼະ. 10,000 ກັບ 7,000. 7,000. ແຕ່ເພິ່ນນະ ເພິ່ນນັບໃຫ້ເຮົາແລ້ວ ແລະສ່ວນໜຶ່ງນະເຮົາບໍ່ເຫັນ ແລະເຮົາບໍ່ຮູ້ອີກ ແລະເພິ່ນນະເປັນຄົນເອົາໄປ. ແຕ່ບັດນີ້ໃຜໄດ້ເອົາທີແລກນີ້ ເຈົ້າຫຼືລາວ? ເຮົາເປັນຄົນເກັບ. ໂອ້ ແຕ່ລາວເປັນຄົນກຳຈັ່ງຊີ້ບໍ່ ທີແລກນະ? ລາວຢູ່ໃນລົດນຳອີ່ມົນລາວນະ ບັດນີ້ເຮົານະຍ່າງໄປ ຍ່າງໄປເຮົາກໍໄດ້ເກັບ ບັດນີ້ຕອນທີ່ເຮົາກໍຊິບໍ່ບອກລາວແລ້ວ ບັດນີ້ຄົນຢູ່ນຳກັນເຮົາຊິບໍ່ບອກກໍໂພດຫັ້ນນະ. ກໍເປັນໄປບໍ່ໄດ້ ເຮົາຢູ່ນຳກັນເດ້ຊະ. ເຮົາບໍ່ໄດ້ຄິດວ່າລາວຊິເຮັດແບບນີ້ໃສ່ເຮົາ. ຕອນນີ້ນະ ເຮົາຊິເອົາມາໃຫ້ລາວເບິ່ງ 700,000 ໂຕ 10,000 ກັບ 7,000 ນະ ເຂົາບໍ່ເຂົ້າຢາກອອກນະ. ບັດນີ້ຄວາມເຮົາດີໃຈແຮງນະ ເຮົາກະຈົກອອກມາໃຫ້ລາວເບິ່ງເນາະ ລາວກະເປັນຜູ້ໃຫຍ່ກວ່າເຮົານະ ເຮົາຊິຮູ້ວ່າ ເປັນແນວໃດ ເຈົ້າກໍເວົ້າຕົງ ຂ້ອຍກ້າເວົ້າ ຖ້າວ່າເຈົ້າເວົ້າວ່າ ເຮົານີ້ບໍ່ສາມາດໃຫ້ລາວຢູ່ນຳເຮົາໄດ້ແລ້ວ ກໍຂ້ອຍກໍຊິບອກລາວ ແນະນຳລາວ ເຈົ້າບໍ່ກ້າເວົ້າກໍຊິຍາກຫຍັງ ຄະແນນເວົ້າຕໍ່ກັນ ຖ້າວ່າຢູ່ໄປມັນອຶດອັດແດ່ ມັນແບບນີ້ນັ້ນກໍເວົ້າ. ແມ່ເຮົາບໍ່ຢາກໃຫ້ຢູ່ນຳແລ້ວ. ເຈົ້າ ຫຼືວ່າໃຜອອກຄວາມຄິດເຫັນຫັ້ນນະ? ອັນນ່າ ໃນມື້ນ່ະຂໍເງິນນຳລາວອີກ 1,000 ໃນມື້ນ່ະຫາ ເຮົາຍັງບໍ່ທັນໄດ້ເອົາເງິນນຳລາວເດ້ ອັນນ່າ ເຮົາຍັງບໍ່ທັນໄດ້ຂໍເງິນນຳລາວ ເພາະວ່າເຮົາໄປຖ່າຍເງິນນຳແມ່ເຮົານະ ເຮົາຍັງບໍ່ທັນໄດ້ຂໍ ເຮົາເອົາແຕ່ປາຍມັນ ແຕ່ລາວນະຂໍເງິນນຳແມ່ເຮົານະ 1,000 ຕື່ນເຊົ້າມານະຢາກໄດ້ອີກ 1,000 ວ່າຢາກໄປໃຫ້ລູກວ່າ. ເຮົາວ່າຍາກເດ້ ຄັນຝາກເງິນນຳລາວນະ ເຮົາວ່າຊີ້ແຫຼະ. ອ້າວ ໄປຊິກ່ຽວຫຍັງ ເອົາ ກ່ຽວຈັ່ງໃດ ເຂົາລ້ຽງເຮົາແຕ່ນ້ອຍໆ ເຮົາວ່າຊີ້ແຫຼະ. ເຈົ້າວ່າເຊື່ອໃຈເນາະ ເຊື່ອໃຈ ຄວາມເຊື່ອໃຈ ເຂົ້າໃຈຢູ່. ລາວວ່າບໍ່ເຂົ້າໃຈ. ຜູ້ນຳໄດ້ໄດ້ຈັງເລີຍວ່າ ແຕ່ທີ່ເຮົາຮູ້ແລ້ວວ່າແບ່ງເອົາແລ້ວ ເພິ່ນນັ້ນໄດ້ຫຼາຍກວ່າໝູ່ ເຮົາໄດ້ເງິນປຶບ ເຮົາກໍເວົ້າກັບເພິ່ນ ເອື້ອຍ ເຮົາຊິຕອບແທນເຈົ້າເດີວ່າ ເຮົາຊິຊື້ໂທລະສັບໃຫ້ເຈົ້າ ເຮົາວ່າຊີ້ແຫຼະ. ໂອ້ຍ ຢາກໃຫ້ມັນແລ້ວ ຢາກໃຫ້ບັນຫາມັນແລ້ວ. ອັນນີ້ເຮົາຊິຕອບແທນເຈົ້າເດີວ່າ ອັນນີ້ເຮົາຊິຊື້ໂທລະສັບໃຫ້ເຈົ້າ ຊື້ໃຫ້ແລ້ວ ຈະເປັນແນວໃດໂທລະສັບ ຄືວ່າມີຄົນຕິດຕາມນີ້ແຫຼະ ອີເມວກັບອີເມວດຽວກັນ. ອ້າວ ຂອງເຈົ້າບໍ່? ຄົນສອງໜ່ວຍເລີຍ. ບໍ່ ເຈົ້າອັນຖືໂທລະສັບມືສອງເຂົາ ແລ້ວມັນຈີເມວນະ ມັນເປັນອັນຈີເມວເກົ່າເຂົາ ເວລາເຈົ້າສະໝັກນີ້ ມັນຊິເລັ່ງຂຶ້ນເດ້ສາວໂມ. ສົມມຸດເຈົ້າຮັບປຶບນີ້ ເຈົ້າກໍເອົາຈີເມວເກົ່າເຂົາຄືເກົ່າ ບໍ່ກ່ຽວ ບໍ່ມີໃຜຕິດຕາມຊຸມເຈົ້າດອກ. ມັນເປັນຈີເມວເຄື່ອງໃນເຄື່ອງຫັ້ນແຫຼະ ເຈົ້າບັດກົດຮັບເອົາເດ້. ຖ້າເຈົ້າບໍ່ກົດຮັບ ເຈົ້າຕັ້ງຈີເມວໃໝ່ກໍເປັນຈີເມວໃໝ່ ປະມານນີ້ຫັ້ນນະ. ເອົາ ໂອເຄເນາະ ພີ່ນ້ອງເອີຍ ກະຄືທາງສາວນວນກະຍັງບໍ່ຮູ້ສົ້ນຮູ້ຫາງເນາະ ກະສອງຄົນເພິ່ນເນາະ ພີ່ນ້ອງເນາະ. ແຕ່ມື້ນີ້ກະຍັງບໍ່ສະເຫຼີຍ ແລະກະຍັງບໍ່ເວົ້າເນາະ ພີ່ນ້ອງເນາະ. ຈັ່ງໃດກໍພຸ້ນລະ ມື້ໃໝ່ ທາງສາວນວນກະຊິລົງໄປຖາມເນາະ ໃຫ້ມັນເຂົ້າໃຈ ໃຫ້ແຈບໃຈເນາະ. ດຽວທາງສາວນວນກະຊິມາບອກທາງ FC ອີກທີໜຶ່ງເນາະ ພີ່ນ້ອງເນາະ ວ່າເປັນຈັ່ງໃດມາຈັ່ງໃດ ພີ່ນ້ອງເອີຍ. ເພາະວ່າທາງສາວໂມ ຟັງທາງສາວໂມກະແບບໜຶ່ງເນາະ ມາທາງແມ່ນ້ອງສົມໂອນີ້ກະຍັງບໍ່ໄດ້ຮູ້ຫຍັງເນາະ ພີ່ນ້ອງເອີຍ ຍັງບໍ່ຊັດເຈນ. ທາງສາວນວນກໍບໍ່ໄດ້ຖາມເນາະ ເພາະວ່າເວົ້າເລື່ອງວຽກເລື່ອງງານເນາະ ເພາະວ່າເງິນເດືອນນະ 2 ລ້ານເນາະ ລາວເລີຍບໍ່ຢາກໄປ. ລາວກໍເລີຍຢາກຖາມທາງສາວນວນ ແລ້ວກໍຖາມທາງເອື້ອຍລາວອີກເນາະ ແລ້ວກໍນ້ອງລາວອີກວ່າຊັ້ນເນາະ. ເອົາ ອັນນີ້ກໍຂຶ້ນຢູ່ກັບວ່າໃຈມັກ ຫຼືວ່າໃຈສະໝັກເນາະ ພີ່ນ້ອງເນາະ ສູ້ທົນ. ຖືວ່າເຮົາບໍ່ມີໝ່ອງຢູ່ໝ່ອງເຊົາ ເພິ່ນໃຫ້ເງິນເດືອນຕ່ຳເນາະ ບາງທີເພິ່ນຮັກແພງ ເຫັນເຮົາດີງາມ ເຮັດຂະຫຍັນຂັນແຂງ ເຮັດວຽກເຮັດງານ ບາງທີເພິ່ນກໍອາດຊິເພີ່ມເງິນລ່ຳເງິນເດືອນຂຶ້ນສູງໃຫ້ກໍມີເນາະ. ອັນນີ້ກໍຍັງບໍ່ແນ່ ພີ່ນ້ອງເອີຍ. ເຮົາກໍຊິໄປມອງຄິດໄປກ່ອນເນາະ ເພາະວ່າເພິ່ນກໍຍັງບໍ່ໄດ້ເຫັນໜ້າທີ່ການງານຂອງເຮົາເຮັດ ວ່າດຸໝັ່ນຂະຫຍັນພຽນບໍ່ເນາະ ຮູ້ຈັກສະຫຼາດຫຼັກແຫຼມບໍ່ ຈັກມ້ຽນຈັກເຮັດຈັກອີ່ຫຍັງເນາະ. ມັນຕ້ອງຕິດຕຳໄຕ້ ເປັນແມ່ບ້ານ ພີ່ນ້ອງເອີຍ. ກໍຄືຄຸຍກັບທາງສາວໂມນີ້ກໍແນວໃດແນວໜຶ່ງແລ້ວເນາະ ແຕ່ວ່າສອງຄົນນີ້ແນວໃດແນວໜຶ່ງແລ້ວ ມີແນວໃດແນວໜຶ່ງເນາະ ພີ່ນ້ອງເອີຍ. ຈັ່ງໃດເນາະ ມື້ໃໝ່ດຽວຄ່ອຍວ່າກັນອີກທີໜຶ່ງ. ອັນນີ້ກໍພໍໄດ້ຮູ້ລາວໆເນາະ ພີ່ນ້ອງເນາະ ກໍຍັງຊິບໍ່ຊັດເຈນປານໃດ. ຈັ່ງໃດກໍຂໍໂທດຂໍອະໄພເນາະ ທາງສາວນວນກໍບໍ່ຢາກກ້າວກ່າຍ ຫຼືວ່າເວົ້າໄປກ່ອນເນາະ ພີ່ນ້ອງເນາະ. ດຽວໄປຖາມລາຍລະອຽດຕໍ່ໜ້າກັນເນາະ ອາດຊິຮູ້ວ່າເປັນຈັ່ງໃດມາຈັ່ງໃດ ວ່ານີ້ນັ້ນເນາະ ພີ່ນ້ອງເນາະ. ເອົາ ຈັ່ງໃດຄລິບນີ້ກໍເວົ້າຜິດເວົ້າຖືກຜິດພາດກັນໃດ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ປ້າດຸງເບິດສຸຂຸສຸຄົນເດີ ພີ່ນ້ອງເອີຍ. ຈັ່ງໃດຄລິບນີ້ໄປແລ້ວເດີເນາະ ຂໍກ່າວຄຳວ່າສະບາຍດີ.